ສະບາຍດີຍາມເຊົ້າໆເນາະທຸກຄົນເນາະ. ຕອນນີ້ເປີດພາບມາກໍຢູ່ທີ່ບ້ານແມ່ຄຳຕາເນາະທຸກຄົນ. ກໍຄືທາງນ້ອງແນນນາເພິ່ນກະບໍ່ຢູ່ທຸກຄົນເອີຍ ອາດຈະໄປໂຮງຮ່ຳໂຮງຮຽນເນາະ. ໂອ້ ດຽວຂ້ອຍໄປສົ່ງຢາຢູ່ກ່ອນເດີ. ໂອ້ ເອົາ ສະບາຍດີບ່າວພອນ. ສະບາຍດີບ່າວສັນຍາ. ໂດຍ ໂດຍ ທຸກຄົນ ກຳລັງວ່າລ້າງຈອກ ຊິລ້າງໂອ ຊິໄປສົ່ງກິນຢາກ່ອນ. ອໍ ສົ່ງກິນຢາ ຢາຫຍັງບ່າວພອນ? ຢາຝຸ່ນ ຢາຝຸ່ນເນາະ. ນ້ຳອີ່ຫຍັງດຳໆຫະ? ນ້ຳອີ່ຫຍັງ? ນ້ຳປາ ນ້ຳປາ. ຄິດວ່ານ້ຳອີ່ຫຍັງດອກທຸກຄົນເອີຍ. ປ້າ ອ້າວ ຄັກອີ່ຫຼີເນາະແມ່ເນາະ. ໂດຍ ແຕ່ກະຍັງພໍທົນໄຫວເນາະ ເພາະວ່າມັນບໍ່ແດດປານໃດທຸກຄົນເອີຍ. ໂດຍ ໄປໄດ້ອັນນ້ອງແນນນາໄປໂຮງຮຽນບໍ່? ໄປໂຮງຮຽນ. ເພິ່ນໄປງົມຫອຍວານນີ້ໄດ້ຫຼາຍບໍ່ແມ່? ໄດ້ຄຸຫາ ໃສ ເພິ່ນນະວຽນໃຫ້ມື້ເຊົ້າ. ເອົາວຽນໃຫ້ບໍ່ຄ່ອຍອີກ. ໂອ້ ນ້ອງແນນນາສະມາດີແທ້ທຸກຄົນ. ຫອຍເກີບທຸກຄົນເອີຍ. ຫອຍຈູບເນາະ. ອັນນັ້ນກະຕົ້ມເຫັດເນາະ. ຕົ້ມໃຫ້ມັນຈືດກ່ອນ ຕົ້ມໃຫ້ມັນຈືດກ່ອນເພິ່ນວ່າ. ໂອ້ ຄັກໆໆ ທຸກຄົນເອີຍ. ລູກໄມ້ບໍ່ມີບໍ່ ລູກໄມ້? ບໍ່ມີ ມີຫັ້ນແຫຼະ ໄປຫາ. ອໍ ເອົາໄປຫາມີເນາະແມ່ເນາະ. ອັນນັ້ນ ຂົ້ວກຸ້ງຫັ້ນເດ້ ຂ້ອຍໄປສອນສາວນີ້. ປາດໂທ້ ໄປ 3 ໂມງ ຕຶກແຫ່ກະພໍດີໄດ້ສາມໂຕ ກະໃຫ້ແມ່ເຖົ້າເຮືອນອັນນີ້ ລາວເຖົ້າໃຫ້ລາວກິນ. ອໍ ໃຜຕຶກແຫ່? ຕຶກເອງ. ໂອ້ ຕຶກແຫ່ກະເປັນເດ້ເຈົ້າຫະ? ເປັນ. ໂອ້ ທຸກຄົນເອີຍ ຕຶກແຫ່ນີ້ໃຊ່ແມ່? ໃນອັນນັ້ນແຫຼະ ບໍ່ຈົມ. ຈັກໂມງເຈົ້າຕຶກແຕ່ລະເທື່ອ? ໂອ້ ຢາກໄປຕຶກນຳແມ່ເພິ່ນເດ້. ບ່າວສັນຍາກະຕຶກ 3 ໂມງ ມັກຕຶກແຫ່ໄດ໋ 3 ໂມງ. ໂດຍ 3 ໂມງເຊົ້າ. ໂດຍ ໂອ້ຍ ບໍ່ໃຫ້ໄປກະຢ່າໄດ໋ຊັ້ນ ຄັນວ່າ ມາແຕ່ພຸ້ນກະພໍດີໄປເຍືອງເຫັດ ອັນນີ້ 4 ໂມງໄປເຍືອງເຫັດຕໍ່. ເຈົ້າຫະ? ໂດຍ ມັນສະມາຕຶງແທ້. ອ່ະ ຢ້ານທັງບໍ່ໄດ້ຢ້ານ. ປາດໂທ້ ທຸກຄົນເອີຍ ບໍ່ໄດ້ຢ້ານ. ໄປກັບໃຜ? ໄປເຍືອງເຫັດ ໄປຜູ້ດຽວ. ໄປເຍືອງເຫັດຫັ້ນໃດ? ນີ້ ແຖວນີ້ ແຖວນາດອນ. ອໍ ໄປກັບມາ ໄປຕຶກແຫ່ໄດ້ຊັ້ນ ໄປຈັກຄົນ? ໄປຕຶກແຫ່ ໄປກັບນາງແນນນາ. ນ້ອງແນນນາ. ໂດຍ ແຫ່ໃນໃສແຫ່? ຢືມນຳເຂົາເຈົ້າ? ຢືມເຂົາເຈົ້າ ນຳນາຍບ້ານ. ອໍ ຢືມແຫ່ນາຍບ້ານ. ໃສອັນນັ້ນ ນີ້ ກຸ້ງຫາໃສຢາກເບິ່ງ. ກຸ້ງ ຄິດວ່າ ຄັນວ່າເພິ່ນເວົ້າເອົາເນາະທຸກຄົນ ຄັນວ່າເພິ່ນເວົ້າເອົາ ເພິ່ນກະ ນີ້ ໄປອີ່ຫຼີເນາະ. ປາດໂທ້ ກຸ້ງຂີ້ພອຍບໍ່ແມ່ນີ້? ໂດຍ ໂອ້ ງາມເນາະ. ອັນນີ້ກິແບ່ງປັນກັນ ບໍ່ໄດ້ຫຼາຍ. ກຸ້ງໂຕນ້ອຍໆ ນ້ອຍໆເນາະ. ຢາເຂົາກິນກ້ອຍ ມື້ຂ້ອຍໄປສອນ ກ້ອຍກຸ້ງນີ້. ໂດຍ ທຸກຄົນເອີຍ ໄປສອນກັບນາງແນນນາກໍໄດ້ລະຖ້ວຍໜຶ່ງ ກຸ້ງ. ໄປສອນໃດ? ໂດຍ ຄິດວ່າບໍ່ໄດ້ດອກທຸກຄົນ ໄດ້ເຊີຍເນາະແມ່ເນາະ. ໄດ້ ພໍໄດ້ກິນ ພໍໄດ້ກິນເນາະ. ໂດຍ ທຸກຄົນເອີຍ ໄປຕຶກແຫ່ ໄດ້ປາສາມໂຕ ແລ້ວກໍໃຫ້ແມ່ເຖົ້າເພິ່ນນີ້ ແມ່ນາຍບ້ານເພິ່ນເຖົ້າ ໃຫ້ເພິ່ນກິນ ໃຫ້ເພິ່ນກິນຊະເນາະ. ໂດຍ ເພາະວ່າອັນ ເຮົາກິນກຸ້ງ ເຮົາກິນກຸ້ງແລ້ວກໍພໍເນາະແມ່ເນາະ. ໂດຍ ກໍຄືທາງມື້ນີ້ເນາະທຸກຄົນເນາະ ກະທາງຊ່າງກັບມາເປັນທີ່ຮຽບຮ້ອຍແລ້ວ ມີແຕ່ບ່າວສັນຍາຊິຖາມຊ່າງກັບທີມງານເນາະທຸກຄົນ ແລ້ວກະອັນລວບລວມເງິນທີ່ເຮົາຫາມາໄດ້ ຫຼືວ່າຜູ້ໃຫຍ່ໃຈດີເພິ່ນຊ່ວຍເນາະ ວ່າເພິ່ນຊ່ວຍມາທັງບ່າວຫຼ້າ ບ່າວນ້ອຍ ບ່າວພອນ ມີຫຼາຍປານໃດເນາະທຸກຄົນ ແລ້ວກະຊິມາລວບລວມຄ່າຊົງຄ່າຊ່າງກໍວ່າແມ່ນທຸກຄົນເອີຍ ວ່າມັນຈຸບມັນພໍແລ້ວບໍ່ ຫຼືບໍ່ເນາະ. ມານັ່ງຢູ່ພີ້ແມ່ ບໍ່ໄດ້ຄວັນໄຟເນາະທຸກຄົນເນາະ ຄວັນໄຟແຫ້ງເລີຍ ມັນຢາກຄວັນແຫ້ງເລີຍທຸກຄົນເອີຍ. ວ່າຊິລວບລວມຄ່າຊ່າງລອງເບິ່ງທຸກຄົນ ວ່າຈັກຊິສ່ຳໃດແຫຼະເພິ່ນຊິເອົາ ຄິດວ່າຊິຈ້າງເພິ່ນປະມານ 14 15 ລ້ານແຫຼະແມ່ ຈັກເພິ່ນຊິເຮັດຫຼືບໍ່. ຈັ່ງວ່າລະ ເພາະວ່າງົບປະມານກະບໍ່ຫຼາຍເນາະທຸກຄົນເນາະ ກໍຄືມີຢູ່ 14 15 ລ້ານ. ນັ້ນແຫຼະ ເພາະວ່າເຫຼືອຈາກຫັ້ນກໍເຮົາຊິຊື້ຕະປົງຕະປູອີກແລ້ວເນາະ. ໂດຍ ຕະປົງຕະປູທຸກຄົນເອີຍ ກໍຄືເງິນຄ່າຊ່າງນີ້ກໍຈະລວມກັນໝົດເນາະ ກໍທາງບ່າວສັນຍາກໍຈະມີທາງແມ່ຄູເພິ່ນເຂົ້າມາທຸກຄົນ ກໍຈຳນວນເງິນກໍ 7000 ບາດເນາະ. ອັນນີ້ຄືເຈົ້າຂອງສັດທາ ກໍທາງແມ່ຄູເພິ່ນ ພີ່ນ້ອງເອີຍ ເພິ່ນຊ່ວຍມາສ່ຳນີ້ກໍສາທຸ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນ ອາຍຸໝັ້ນຂວັນຍືນ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ. ໂດຍ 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 ທຸກຄົນເອີຍ ກ ກໍມີແຕ່ວ່າພຸ້ນແຫຼະເນາະ ຊິຖ້າເບິ່ງຈັກໜ້ອຍວ່າມັນຊິເປັນແນວໃດເນາະແມ່ເນາະ. ໂດຍ. ວ່າເພິ່ນຊິເຮັດບໍ່ ຫຼືບໍ່ ຫຼືວ່າເພິ່ນບໍ່ເຮັດ ກໍເຮົາກໍຊິໄດ້ຫາຊ່າງຄົນໃໝ່ເນາະ. ໂດຍ ແມ່ນ. ແຕ່ເຮົາກໍລວບລວມເງິນເບິ່ງກ່ອນທຸກຄົນເອີຍ. ແຕ່ວ່າບັນຍາກາດນີ້ກໍ ໂອ້ຍ ແດດອີ່ຫຼີ ບໍ່ວ່າຝົນຊິຕົກອີກເນາະແມ່ເນາະ. ໂດຍ. ຢ້ານແຕ່ຝົນຕົກ ບ່າວສັນຍານີ້ບໍ່ໄດ້ຢ້ານນຳ. ຄັນຕົກແລ້ວລົມ ລົມເນາະ. ເສຍແລ້ວແດ່ນີ້ ມັນອອກຕັກ ມັນເປັນໄດ້ແມ່? ມັນຍ່ອຍອອກນະ. ມັນຍ່ອຍອອກ. ໂດຍ. ມັນອ່ອຍ ມັນເປັນນຳເຮົາອັດອັນນີ້. ຄັນເຮົາອັດອັນນີ້ໄດ້ກໍຖືວ່າ ໂດຍ ບໍ່ໄດ້ເປັນໃດ. ມັນຄ່ອຍ ມັນບໍ່ ອັນ ກອກອັນນີ້ບໍ່ຍາກ ເຮົາຊື້ໃສ່ກໍໄດ້. ກອກຕົວໃດແມ່? 5,000. ຊື້ໃສ່ກໍໄດ້. ໂດຍ. ເທົ່າໃດອັນນີ້ຫະ? 5,000. 5,000 ກີບ. ໂດຍ. ເດີທຸກຄົນເດີ. ເອົ້າ ບາດນີ້ບ່າວສັນຍາກະຊິໄດ້ອັນ ໄປຖາມຄ່າຊ່າງກ່ອນເນາະທຸກຄົນເນາະ ເພາະວ່າເຂົາເຈົ້າຊິເອົາຫຼາຍປານໃດເນາະ. ໂອ້ໂຫ ບັນຍາກາດຄວັນແຮງເລີຍທຸກຄົນເນາະ. ອັນນີ້ກະຈະເປັນບໍລິເວນເຮືອນແມ່ຄຳຕາ ຫຼືວ່ານ້ອງແນນນາເນາະທຸກຄົນເນາະ. ກະຄືທາງເຮົາອັນຊິໃຫ້ປຸກເຮືອນປຸກລະຫວ່າງນີ້ເນາະທຸກຄົນເນາະ ແຕ່ບໍ່ຮູ້ວ່າແຕ່ໃສຫາໃສເນາະທຸກຄົນເນາະ. ເພິ່ນກິນເຂົ້າເອງກະໃນລາຄາ 18. ແມ່ນ. ກະຖືວ່າສົມເຫດສົມຜົນຢູ່. ສົມເຫດສົມຜົນ ກະເນາະ ແມ່ນ ເພາະວ່າຂອງກິນນີ້ມັນກະຕ້ອງ ເພິ່ນຕ້ອງຫາມາ ແມ່ນ ຊື້ມາອີກ ແມ່ນ ເພາະວ່າບ້ານເພິ່ນກະຢູ່ໄກແດ່ນະ. ແມ່ນ. ກະອີງຕາມວ່າອັນ ການເປັນຢູ່ເສດຖະກິດຊຸມື້ນີ້ເນາະ. ແມ່ນ. ເງິນ 10 ກວ່າລ້ານ ມັນກະ ຖາມວ່າແພງບໍ່ ມັນກະທຳມະດາເນາະ ມັນກະທຳມະດາ. ບັດນີ້ຄ່າຟືນຄ່າໄຟນີ້ເຮົາຕ້ອງໄດ້ເສຍເອງນະ ບ່າວພອນ. ແມ່ນ. ແມ່ນ ຕົວນັ້ນແນວນັ້ນແຫຼະ. ໂດຍ. ຖືກຕ້ອງ ເຮົາກໍຕ້ອງເສຍໃຫ້ເພິ່ນຢູ່ແລ້ວ ເຮົາດຶງໄຟເຂົ້າມາ. ແຕ່ບໍ່ຮູ້ວ່າລາຄາຫຼາຍປານໃດເນາະ ອັນນີ້ເຮົາຊິໄດ້ໄປສືບຖາມທາງເພິ່ນ. ມີແຕ່ວ່າຖາມແລ້ວກໍໃຫ້ບາດດຽວເລີຍ ມັນສະບາຍ. ຄ່າໄຟ. ໂດຍ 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 ນັ້ນແຫຼະ ມີແຕ່ວ່າເໝົາແລ້ວເຮືອນຈັ່ງໃຫ້ບາດດຽວ. ແມ່ນ. ໄດ້. ຊ່າງວ່າຢາກໄດ້ລາຄາ 18 ລ້ານເນາະ. ໂດຍ. ໂອ້ ທຸກຄົນເອີຍ ເປັນໄດບ່າວຫຼ້າ ເໝາະສົມຢູ່ບໍ່? ກໍໂອເຄແລ້ວລະ. ໂອເຄ ບ່າວນ້ອຍເດ້ສະ? ໄດ້ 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 ຖືວ່າເຮັດດີກັນເນາະ. ໂດຍ ເພາະວ່າເພິ່ນກິນເອງ. ບາງເທື່ອກໍມາເຕີກັນກິນອັນນີ້ແຫຼະກັບອັນໄອ້ຄຳຕາ. ບໍ່ ອັນຄວາມໝາຍວ່າຊ່າງກິນເອງກໍແມ່ນຢູ່ເນາະທຸກຄົນເນາະ ແຕ່ວ່າຄັນເຮົາມີເຮົາກໍໃຫ້ເພິ່ນ ບໍ່ວ່າດອກວ່າກິນເອງ ແລ້ວບໍ່ຕ້ອງມາກິນໃນນີ້ໄດ໋ ເພິ່ນວ່າເນາະ. ອັນເວລາທີ່ເຮົາມີເຫັດມີຫອນ ຫຼືວ່າເຮົາຫາລູກໝອກລູກໄມ້ ເຮົາກໍໄດ້ໃຫ້ເພິ່ນກິນນຳຫັ້ນແຫຼະ. ແມ່ນ. ອັນນີ້ມັນກະຊິເປັນການແບບວ່າ ອັນແມ່ຄຳຕານີ້ກະ ເພິ່ນກະຊິຕັດການໄປຫາຢູ່ຫາກິນເນາະ ແລ້ວກະມີແຕ່ວ່າມາດູແລ ສ່ຳທີ່ເພິ່ນດູແລແລະໄດ້ຫັ້ນແຫຼະເນາະ ເພິ່ນກະທຸກຍາກເນາະ ຈະຊິວ່າຈັ່ງໃດເນາະ. ແມ່ນໆ. ມີຫຍັງກະກິນນຳກັນ ເພິ່ນເຮັດແຈ່ວພິກມາ ຊຸມເຈົ້າບໍ່ໄດ້ຖືມາກະກິນນຳກັນຫັ້ນແຫຼະເນາະ. ໂດຍ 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 ຖື. ເຜີໆຊ່າງລືມແຈ່ວໝາກເຜັດ ເພິ່ນວ່າຢາກມາແຕ່ເຊົ້າ ເພິ່ນວ່າເນາະ ທຸກຄົນເນາະ. ເອົາມາກໍໃຫ້ລາວຕຳໃຫ້ເອົາພິກ. ນັ້ນແຫຼະ ກະມີແຕ່ວ່າຖືເຂົ້າມາເອງເນາະ. ໂດຍ. ຖືເຂົ້າມາເອງ ກິນແຕ່ຄາບເພນຄາບແລງ ໝູ່ເຈົ້າກໍເມືອກິນຢູ່ພຸ້ນແຫຼະ. ແມ່ນ ແບບໃດຊັ້ນເນາະ. ແມ່ນ. ກິນແຕ່ຄາບດຽວ. ໂດຍ ເພາະວ່າຖືເຂົ້າອັນມາແຕ່ຄາບດຽວເນາະ ທຸກຄົນເນາະ. ແມ່ນ ບາງເທື່ອກໍມາແຕ່ເຊົ້າ ເອົາເຂົ້າແລ້ວກໍຊື້ກິນຢູ່ພີ້ກໍໄດ້. ນັ້ນແຫຼະ ເຂົາເຈົ້າເອີ້ນວ່າຈ້າງຂາດໂຕເນາະ. ແມ່ນ ແມ່ນ. ຈ້າງຂາດໂຕ ພາຍທົງຂຶ້ນ ທຸກຄົນເອີຍ 18 ລ້ານເນາະ. ມີນ້ຳມີໃນກໍເຂົາວ່າຢາກໃຫ້ກໍໄດ້ເນາະ. ບໍ່ໄດ້ທາສີທາຫຍັງ ວ່າເຮັດພາຍທົງຂຶ້ນຫັ້ນ ໂຕນີ້ຫັ້ນບໍ່ໄດ້ທາສີເນາະ. ບໍ່ໄດ້ທາສີ ບໍ່ໄດ້ທາສີ. ບໍ່. ບໍ່ໄດ້ທາສີ ໂດຍ ທຸກຢ່າງໃຫ້ມັນລະອຽດລະອອງ ແຕ່ວ່າເສົານີ້ກົບແລ້ວ ບ່າວສັນຍາຢາກໃຫ້ລົບຫຼ່ຽມໄດ໋. ໂດຍ ມີ ລົບຫຼ່ຽມໄລເຕີ ໄລເຕີ ໃຫ້ມັນລະອຽດລະອອງເນາະ ບ່າວພອນເນາະ. ເສົາຫັ້ນບໍ່? ແມ່ນ. ໂດຍ. ໜ້າທີ່ມັນຢູ່ແລ້ວດອກຕົວນັ້ນ. ບໍ່ວ່າແຕ່ເສົາໄມ້ຫຍັງ ເປັນແບບນັ້ນແຫຼະ. ປະຕູອັນນັ້ນ ປະຕູຈັກວົງ? ປະຕູບໍ່? ປະຕູໃຫຍ່ເດ້. ໂອ້ຍ ຈັ່ງໃດກໍຂໍໂທດຂໍອະໄພເນາະທຸກຄົນເນາະ. ລົດໄດ້ຂາດຫຼາຍ ຂາດຂະໜາດເນາະ. ມັນເປັນທາງຫຼວງເດ້. ເອົາອັນນີ້ບໍ່? ປ່ຽນສະຖານທີ່ບໍ່? ບໍ່ ເອົາບ່ອນນີ້ແຫຼະ. ເອົາບ່ອນນີ້ບໍ່? ເອົາບ່ອນນີ້ ເອົາມາຖ່າຍດີ. ອັນເວົ້າໃໝ່ດູ ແບບໃດກໍກີ້ນີ້? ວ່າອັນນັ້ນໂຕລົບຫຼ່ຽມຫັ້ນ ເທົ່ານັ້ນຫັ້ນໄດ້ລົບຢູ່ແລ້ວດອກ ທຳນຽມມັນຢູ່ແລ້ວ. ໂດຍ ໂດຍ ນັ້ນແຫຼະ ທີ່ຄັນດົງຄັນໄດກໍແລ່ນໄລ່ຕອກໄລ່ເຕີໝົດ. ແມ່ນ. ທຸກຢ່າງ ທຸກຄົນເອີຍ. ແມ່ນ. ແຕ່ອັນນ່າ ເຮືອນນີ້ມັນຊິມີຈັກບານ ເຈົ້າຄິດວ່າ ບ່າວພອນ ບ່າວນ້ອຍ ບ່າວຍາ? ເຮືອນນີ້ ສອງຫ້ອງ. ເຮືອນສອງຫ້ອງ. ເຮືອນສອງຫ້ອງ ມັນກໍມີຢູ່ສີ່ ສີ່ບານເນາະ. ໜ້າຕ່າງນະສີ່ ເຫັນບໍ່? ເອີ ໜ້າຕ່າງສີ່ ປ່ອງໃຫຍ່ສອງເນາະ. ປ່ອງໃຫຍ່ສອງເປັນຫົກ. ໂດຍ ໂດຍ. ຕ້ອງເຮັດສອງແລ້ວຈະງາມ. ອັນນີ້ຄືອັນນັ້ນ ແບບວ່າລາຄາສ້າງເນາະ ແຕ່ບາດນີ້ອັນ ໄອ້ລາຄານີ້ ມີແລ້ວບໍ່ ຊຸມເຮົານີ້ ທາງທີມງານຊຸມເຮົານີ້ນະ ມີໃຜມີແດ່? ບໍ່ມີ ທາງບ່າວສັນຍາບໍ່ມີ. ເລື່ອງເງິນສົມທົບເນາະ ແຕ່ລະຄົນມີເທົ່າໃດວ່າຊັ້ນຊະ ວ່າງ່າຍຊະເນາະ. ແມ່ນໆ ໂດຍ. ເອົາ ເລີ່ມຈາກບ່າວພອນ ເອົາ ບ່າວພອນ. ຕອນນີ້ນຳບ່າວພອນຍັງເຫຼືອຢູ່ 1,830,000 ກີບ. ໂອ້ ເພາະວ່າມື້ວັນກ່ອນຈ່າຍຄ່າໄມ້ໄປ 1,400,000. ໂອ້ ມື້ນັ້ນອັນທີ່ວ່າ ຍັງເຫຼືອຢູ່ 1,800,000 ນະ ບ່າວພອນ ຕິດໜີ້ນະເນາະ. ນຳບ່າວສັນຍາ ນຳບ່າວສັນຍາ ນຳບ່າວສັນຍານີ້ກະມີຢູ່ 7,000 ບາດ ທຸກຄົນເອີຍ. 7,000 ບາດ. 7,000 ບາດ. 4 ລ້ານກວ່າໆເນາະ. 4 ລ້ານກວ່າໆ. 4,500,000 ນີ້ລະ. ໂດຍ. ທາງບ່າວຫຼ້າ ບ່າວຫຼ້າ ທາງບ່າວຫຼ້າກະມີຢູ່ 12 ລ້ານກວ່າ. ໂອ້ ມີ 12 ລ້ານເນາະ. ເພາະວ່າເພິ່ນກຳລັງໂອນມາມື້ນີ້ ກັບທາງຜູ້ໃຫຍ່ຫັ້ນແຫຼະ ເພິ່ນໂອນມາມື້ນີ້ແຫຼະ. ໂດຍ. ແມ່ນໆໆ. 12 ລ້ານ. ແມ່ນ ຄືທາງບ່າວນ້ອຍກະມີສັງກະສີເນາະ 5 ລ້ານ ແລ້ວກະເລື່ອງສົມທົບເຂົ້າມາໃໝ່ກະ 2,000 ບາດ ກັບ 380,000 ພີ່ນ້ອງເນາະ. ໂດຍ ໂດຍ ທຸກຄົນເອີຍ. ໜ້າຈະ ຈະໄດ້ຂີ່ມາໃໝ່ພີ່ນ້ອງເອີຍ ຈະໄດ້ຂີ່ລົດໄປ ຖືວ່າພໍເນາະ ພໍບໍ່? ພໍຄ່າສາບ ແຕ່ວ່າ ພໍຄ່າສາບ ແຕ່ວ່າວົງກົບ ນີ້ຍັງເນາະ ບໍ່ມີ. ໂອ້ ວົງກົບບານປະຕູ ວົງກົບບານປະຕູເນາະ. ໂອ້ ກໍຍັງຂາດແຕ່ຕົ້ນ ວົງກົບນີ້ມັນໜ້າຈະຕີຢູ່ປະມານ 3-4 ລ້ານເລີຍເນາະ 4-5 ລ້ານເນາະ. ປະມານ 4-5 ລ້ານ. ແມ່ນໆ. ວົງກົບ ບູລອງນັ້ນເດ້ ຕະປົງຕະປູເຮົາອີກເດ້. ບັດນີ້ຄ່າໄຟຟ້າເດ້. ເຮົາກໍຕ້ອງ ນີ້ແຫຼະ ເຮົາກໍໃຫ້ເພິ່ນ ຊ່າງຍໍເພິ່ນຂຶ້ນກ່ອນແຫຼະ ເຮົາບໍ່ພໍເທົ່າໃດເຮົາກໍຈັ່ງວ່າກັນໃໝ່. ແມ່ນ. ໂອ້ ໂອ້. ມີແຕ່ເຮົາລວບລວມເງິນກັນວ່າຄ່າຊ່າງເຮົາແຍກໄວ້ເລີຍນະ. ແມ່ນ. ແລ້ວວ່າເຮົາຈັ່ງມາ ເຮົາລວມກັນເບິດທຸກຄົນເນາະ. ໂດຍ. ລວມກັນປຶບແລ້ວວ່າ ທັງເບິດເງິນນັ້ນ ເທົ່າໃດ ເທົ່າໃດ ເຮົາກໍຊິມາບອກ FC ອີກ ຫຼືວ່າມາບອກຜູ້ໃຫຍ່ທຸກໆທ່ານອີກເນາະ. ແມ່ນ. ມາບອກໃຫ້ທຸກຄົນວ່າໃນຈຳນວນເງິນນີ້ ເຮົາພໍແຄ່ຄ່າຊ່າງບໍ່ ຫຼືວ່າມັນຍັງເຫຼືອ ຖ້າເກີດມັນ ຄ່າຊ່າງ 18 ເນາະ ແລະມັນເຫຼືອອີກລ້ານ 2 ລ້ານ ເຮົາຊື້ຕະປູ ແມ່ນ ຊື້ນັ້ນມານະ. ອຸປະກອນເສີມ. ຊື້ອຸປະກອນເສີມເຂົ້າມານະ. ຕະປູ ປະມານ ຕະປູໄດ້ຊື້ແລ້ວ. ຊື້ເລີຍ ເລີ່ມແລກເນາະ. ຊື້ເລີຍ. ແມ່ນແຫຼະ ມີແຕ່ວ່າ ຫຼັງຈາກຈົບຄລິບນີ້ໄປ ເຮົາກໍລວມເງິນກັນເລີຍ. ລວມເງິນກັນເລີຍ ກໍຖືວ່າຊິໃຫ້ໄປຖືກັນ ເພິ່ນມາອີກແລ້ວ. ແລ້ວແຕ່ພີ່ນ້ອງເອີຍ. ເພາະວ່າຢູ່ໃນຄະແນນເພິ່ນເດ້ ໃຫ້ເພິ່ນໄປກ່ອນ. ເຮົາວ່າເຮົາໄປຫານັ່ງແຖວກົກມ່ວງໃຫຍ່ໆ. ບ່ອນນັ້ນນະ. ເອົາບ່ອນນີ້ແຫຼະ ໂອເຄແລ້ວເນາະ. ກໍມີແຕ່ວ່າເຮົາລວບລວມເງິນເບິ່ງ ຄິດວ່າຄ່າຊ່າງພໍເນາະ ແຕ່ວ່າຄ່າອັນອື່ນນີ້ອາດຈະບໍ່ພໍເນາະ. ແຕ່ວ່າຊ່າງຊິລົງມືເຮັດມື້ໃດຄິດວ່າ? ມື້ອື່ນເລີຍບໍ່? ຕາມນັ້ນ. ເອົາເປັນມື້ໜ້າ ເຮົາບໍ່ໄດ້ຢູ່ ເຮົາກັບລົງມາມື້ຮື ມື້ໜຶ່ງກໍໄດ້ເນາະ. ແລ້ວແຕ່ ແລ້ວແຕ່. ເພາະວ່າເຮົາຈະໄປວຽກຢູ່ເດີ ເພາະວ່າຊິໄປຊ່ວຍທາງອັນ ຫຍັງບໍ່ພອນ ອັນນ່າ ໄປຊ່ວຍທາງອັນ ຄົນດອນ. ຄົນດອນ ທີ່ວ່າພາເພິ່ນໄປໃສ່ແວ່ນຕາແມ່ນຫຍັງກ່ອນເນາະ. ເຮົາຊິກັບລົງມາ ພວກອັນນັ້ນ ກັບລົງມາອີກເທື່ອໜຶ່ງ ມື້ຮືກໍໄດ້. ວັນສຸກເນາະ. ວັນສຸກ ພໍດີ. ເອົາວັນສຸກເລີຍ ມັນງາມເນາະທຸກຄົນເນາະ. ໂອເຄ. ແຕ່ ແມ່ນ ແຕ່ໄພນີ້ໃຫ້ເວົ້າໄວ້ກ່ອນ. ໂອເຄ. ໂດຍ. ໂດຍ ໂດຍ ໂດຍ. ຫາກເພິ່ນຍັງເມືອໄປປະຊຸມເນາະ. ພໍດີ ທີ່ຊຸມເຮົາມາແລ້ວຊິເຮັດກ່ອນໂລດເດ້ ຊິຕໍ່ໄຟແລ້ວຊິບຸກກ່ອນໂລດເດ້. ໂດຍ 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 ເຈົ້າລົງມືກົບໄມ້. ບໍ່ເປັນຫຍັງເລື່ອງໄຟ ກະທາງວ່າ ຄັນວ່າບ່າວຫຼ້າ ບ່າວພອນ ບ່າວນ້ອຍ ກັບບ່າວສັນຍາ ກະຊິສືບຖາມເພິ່ນມື້ແລງ. ຫຼັງຈາກເພິ່ນມາແລ້ວຊິປະສານທາງທີມງານວ່າເພິ່ນຢາກໄດ້ເທົ່ານັ້ນເທົ່ານີ້. ບ່າວສັນຍາກະຊິບອກເພິ່ນວ່າ ຈົນກວ່າແລ້ວເຮືອນເນາະ ກວ່າແລ້ວເຮືອນນີ້ເຈົ້າຊິເອົາຫຼາຍປານໃດເນາະ ໃຫ້ຮູ້ນຳກັນແນວນັ້ນເນາະທຸກຄົນເນາະ. ວ່າຊິເອົາຄູ່ມື້ນີ້ ບໍ່ໄດ້ເນາະ ບໍ່ໄດ້ເນາະ ວ່າມື້ລະແສນ ຫຼືວ່າມື້ລະ 200,000 ນີ້ກໍບໍ່ເອົາແລ້ວເນາະ. ຄືວ່າຈົບງານນະ. ຈົບງານເລີຍ. ຈົບງານເລີຍ ສະບາຍ. ຈົບງານແລ້ວກໍ ໂດຍ ສຳລັບປູຊາຍແລ້ວກໍ 4-500,000 ຫຼືວ່າລ້ານໜຶ່ງກໍວ່າກັນໄປເນາະ. ນີ້ແຫຼະ ກໍໄດ້ຮູ້ແລ້ວເນາະ. ເອົາ ພີ່ນ້ອງ ກໍປະມານນີ້. ໂອເຄ ຊ່າງເນາະ ກໍມີແຕ່ວ່າຄືເຮົາເວົ້າກັນຫັ້ນເນາະ. ໂດຍ ໂດຍ. ຄັນເຈົ້າລົງ ເຈົ້າມາກະມາເລີ່ມເຮັດກະໂອເຄ. ໂດຍ. ກໍດີຄືກັນ. ກໍປະມານວັນສຸກເນາະ. ວັນສຸກ. ວັນສຸກ ແມ່ນ ສະໜຸກສະໜານທຸກຄົນເອີຍ ກໍປ່ຽນເປັນວັນໃໝ່ເນາະ. ໂດຍ. ແຕ່ວ່າໃນໃຈຊ່າງກໍຊິເຮັດເລັວໆໂລດແຫຼະເນາະ. ແມ່ນແລ້ວ ເລັວແລ້ວ ມັນອັນນີ້ກໍມໍຊິກ່ຽວເຂົ້າແລ້ວ. ມໍຊິກ່ຽວເຂົ້າແລ້ວເນາະ. ທິດສອງທິດສາມທິດນີ້ແຫຼະ. ໂດຍ ໂດຍ. ເຂົ້ານ້ຳຕຳປາກໍຖອກໝົດແລ້ວເນາະ. ຖອກໝົດແລ້ວທຸກຄົນເອີຍ. ເຮັດກໍບໍ່ເຫິງດອກ ປະມານສອງທິດ. ສອງຫຼືສາມນີ້ແຫຼະ. ສອງທິດນີ້ບໍ່ແລ້ວກໍຍັງໜ້ອຍໜຶ່ງນະ. ຍັງໜ້ອຍໜຶ່ງເນາະ. ໂດຍ. ຜູ້ໜຶ່ງກົບ ແລະຜູ້ໜຶ່ງແອ້ມ. ໂດຍ ໂດຍ. ມັນເປັນໝົດເດ້. ສອງຄົນນີ້ບໍ່ເອົາລູກນ້ອງມານຳເລີຍບໍ່? ຮະ? ລູກນ້ອງບໍ່ມີບໍ່? ສອງຄົນນີ້ແຫຼະ. ສອງຄົນເນາະ ທຸກຄົນເນາະ. ລູກນ້ອງຜູ້ໜຶ່ງຫັ້ນຍັງຄາວຽກ. ຍັງຄາວຽກ ງົວລ້ຽງຄວາຍ. ໂດຍ ໂດຍ ເອົ້າ ທຸກຄົນເອີຍ ກໍຖືວ່າເຮົາຕໍ່ລອງກັບຊ່າງກໍໄດ້ເປັນທີ່ຮຽບຮ້ອຍ ກິນເຂົ້າເອງໃນລາຄາ 18 ລ້ານ ເວົ້າງ່າຍໆວ່າພາຍຖົງຂຶ້ນເນາະທຸກຄົນເນາະ. ເອົ້າ ພີ່ນ້ອງ ກ່ອນອື່ນເຮົາກໍຊິໄດ້ໄປຖາມຄວາມໃນໃຈຂອງແມ່ຄຳຕາເພິ່ນ ທຸກຄົນເອີຍ.